ກາບທັກທາຍສະບາຍດີເດີພີ່ນ້ອງເອີຍ ມາພໍ້ກັບນ້ອຍບ່າວລາວໃຕ້ອີກແລ້ວພີ່ນ້ອງເອີຍ ຢູ່ໄຮ່ຢູ່ນາພີ່ນ້ອງເອີຍ. ມື້ນີ້ມາຫາຄຸນພໍ່ຄຸນແມ່ພີ່ນ້ອງເອີຍ ເພິ່ນຊິມາເອົາອາຫານແຊບພີ່ນ້ອງເອີຍ ນ້ອງຄວາຍພີ່ນ້ອງເອີຍ. ກະນ້ອງສາວເພິ່ນແຊັດບອກໃຫ້ວ່າມາເອົານ້ອງຄວາຍແດ່ ເພິ່ນວ່າ ພໍຊິໄດ້ມີແບ່ງກັນກິນຫັ້ນແຫຼະພີ່ນ້ອງເອີຍ ກະໄດ້ແບ່ງກັນ. ກະບໍ່ທັນໄດ້ຊີມຈັກເທື່ອປີນີ້ພີ່ນ້ອງເອີຍ ກະປີກາຍກະໄດ້ຊີມພີ່ນ້ອງເອີຍ ແຕ່ວ່າປີນີ້ກະກຳລັງຄັ້ງແລກພີ່ນ້ອງເອີຍ ຊິໄດ້ລອງຊີມເບິ່ງນ້ອງຄວາຍທ່ານຜູ້ຊົມເອີຍ. ບ່າວລາວໃຕ້ກະຟ້າວມາພີ່ນ້ອງເອີຍ ແຂ່ງຝົນມາພີ່ນ້ອງເອີຍ ເພາະວ່າກຳລັງມາແຕ່ນາພີ່ນ້ອງເອີຍ ມື້ນີ້ກຳລັງມາແຕ່ນາ ແລ້ວກະມາຮອດບ້ານກະເຫັນນ້ອງສາວແຊັດມາ ແລ້ວກະເລີຍກິນເຂົ້າຄາວໜຶ່ງ ແລ້ວກະໄດ້ຂີ່ລົດມາພີ້ເລີຍພີ່ນ້ອງເອີຍ. ປະມານນີ້ທ່ານຜູ້ຊົມເອີຍ ກະຖືວ່າບໍ່ໃຫຍ່ພີ່ນ້ອງເອີຍ ເພາະວ່າມັນເປັນອັນນັ້ນ ນ້ອງຄວາຍຫົວສາວພີ່ນ້ອງເອີຍ ກະບໍ່ໃຫຍ່ປານໃດທ່ານຜູ້ຊົມເອີຍ ຄວາຍກະບໍ່ທັນໃຫຍ່ແດ່ທ່ານຜູ້ຊົມເອີຍ ກຳລັງຫົວສາວທ່ານຜູ້ຊົມເອີຍ.